ເຮັດເປັນໜ່ວຍບໍ່ນີ້? ເປັນໜ່ວຍເນາະ. ອໍ ເອົາໄປບັງ ເອົາໄປບັດ. ສະບາຍດີຄືເກົ່າທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມບ່າວຕຸງສີນະ ຕະຫຼອດມາ. ມື້ນີ້ບ່າວຕຸງສີຢູ່ທີ່ ສະບາຍດີຄືເກົ່າທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມບ່າວຕຸງສີນະ ຕະຫຼອດມາ. ມື້ນີ້ບ່າວຕຸງສີຢູ່ທີ່ບ້ານໃໝ່ ເມືອງເຊໂປນ. ກະມື້ນີ້ຊິເດີນທາງໄປບ້ານທ່າແດງນະ ໄປເບິ່ງງານດອງຂອງພີ່ນ້ອງເຜົ່າບະລູຄືເກົ່າ ອີກເປັນງານໜຶ່ງອີກທຸກຄົນ. ແຕ່ມື້ນີ້ບ່າວຕຸງສີມາເປີດຄລິບຢູ່ທີ່ບ່ອນທຳມະຊາດ ມີພູຜາ ບອກເລີຍທຸກຄົນ ໂອ້ ຢາກຈະເວົ້າແນວໃດນະ. ແຕ່ຈະໄປເບິ່ງວ່າງານດອງອີກອັນໜຶ່ງຢູ່ທີ່ບ້ານທ່າແດງນີ້ ກະຄັ້ງແລກທີ່ບ່າວຕຸງສີຊິໄດ້ມາ ກະມາກັບທີມງານຊົນນະບົດລາວ ກະຄືບ່າວສີຫອມນະທຸກຄົນ. ລົມເພີ້ນທຸກຄົນເອີຍນະ ເຮົາໄປເບິ່ງນຳກັນວ່າຢູ່ໃນງານດອງນີ້ເປັນແບບເລີ. ກະປະມານຈາກບ້ານໃໝ່ໄປນີ້ກະປະມານຢູ່ 2 ຫຼັກທຸກຄົນເອີຍນະ. ເຮົາຂີ່ລົດໄປເບິ່ງນຳກັນທຸກຄົນນະ. ເນື່ອງຈາກວ່າຊ່ວງນີ້ເປັນຊ່ວງອາກາດທີ່ລົມທຸກຄົນເອີຍນະ. ອັນນີ້ກໍຄືເດືອນ 1 ລາວທຸກຄົນນະ ເດືອນ 12 ສາກົນນະ. ມື້ນີ້ບ່າວທອງສີກໍມີໂອກາດໄປກັບທີມງານຊົນນະບົດລາວຄືເກົ່າທຸກຄົນ. ມື້ນີ້ກໍຢູ່ທີ່ບ້ານທ່າແດງ ກໍຍັງບໍ່ທັນຮອດບ້ານທ່າແດງທຸກຄົນເອີຍ ແຕ່ວ່າໄປບ້ານທ່າແດງນະ. ສະນັ້ນເຮົາໄປເບິ່ງນຳກັນທຸກຄົນວ່າ ງານດອງມີຢູ່ບ້ານທ່າແດງນີ້ກໍຄັ້ງແລກທີ່ບ່າວທອງສີໄດ້ໄປທຸກຄົນເອີຍນະ. ຊິເບິ່ງວ່າປະເພນີຮີດຄອງບໍ່ເປັນແນວເລີນະ ເຮົາໄປເບິ່ງນຳກັນທຸກຄົນເອີຍ. ບ່າວທອງສີກໍຍັງເວົ້າບໍ່ໄດ້ ເພາະວ່າຍັງບໍ່ທັນເຫັນງານດອງນະ. ຄັ້ງແລກເລີຍໄປໃນຊີວິດທຸກຄົນເອີຍ ບ້ານທ່າແດງ ເມືອງເຊໂປນ. ເອົາ ທຸກຄົນ ຕອນນີ້ເຮົາກໍເດີນທາງມາໃກ້ຊິຮອດບ້ານທ່າແດງທຸກຄົນເອີຍນະ. ນີ້ເຂດບ້ານທ່າແດງນະ ແຕ່ເຮົາກໍຍັງບໍ່ທັນຮູ້ວ່າເຮືອນເຈົ້າສາວເຈົ້າບ່າວນະ ຢູ່ທາງເລີ ຍັງບໍ່ຮູ້ຈັກ. ອ້າວ ຕອນນີ້ເຮົາກໍມາຮອດເຂດບ້ານທ່າແດງ ເມືອງເຊໂປນ. ແຕ່ບ້ານທ່າແດງໄປເມືອງເຊໂປນນີ້ກໍບ່າວທອງສີກໍບໍ່ຮູ້ຈັກທຸກຄົນເອີຍ ວ່າຈັກກິໂລນະ. ວັນນີ້ເຮົາກໍເດີນທາງມາຮອດແລ້ວທຸກຄົນເອີຍນະ ຮອດບ້ານທ່າແດງຮຽບຮ້ອຍ ແຕ່ວ່າຍັງບໍ່ຮູ້ຈັກວ່າຈຸດໃດທີ່ເຮືອນເຈົ້າບ່າວ ແລະ ເຈົ້າສາວຢູ່ເດ້. ນີ້ຄືບ້ານທ່າແດງທຸກຄົນນະ. ອ້າວ ຮຽບຮ້ອຍ ມາເປັນຮຽບຮ້ອຍແລ້ວ. ມາຮອດບ້ານທ່າແດງແລ້ວທຸກຄົນເອີຍນະ ກະຍັງຫາບໍ່ເຫັນບ່ອນງານດອງທຸກຄົນເອີຍ ກະຍັງບໍ່ຮູ້ຈັກວ່າງານດອງນີ້ຢູ່ໝ່ອງໃດທຸກຄົນເອີຍນະ. ງານດອງກໍຄືພາສາພີ່ນ້ອງເວົ້າບໍ່ຮູ້ເຂົາເອີ້ນວ່າລະແບງນະ ລະແບງກໍຄືງານດອງທຸກຄົນເອີຍນະ. ເຮົາໄປເບິ່ງນຳກັນທຸກຄົນເອີຍນະ ແຕ່ວ່າເຮົາກໍບໍ່ຮູ້ຈັກວ່າງານດອງຊຸດນີ້ນີ້ ບ້ານທ່າແດງຈັບເອົາກັບບ້ານເລີທຸກຄົນເອີຍ. ເຮົາໄປເບິ່ງນຳກັນທຸກຄົນນະ. ທຳມະຊາດກໍບອກເລີຍ ໂອ້ ງາມຂະໜາດທຸກຄົນເອີຍນະ. ຂາຍຜ້າ ຂາຍເສື້ອກໍມີເນາະ ຂາຍເບ ຂາຍນ້ຳຫວານ ວົງກຸ້ງໄກ່. Hello my friend, my name is ບ່າວນະຈັກ. ເອົາເລີຍ ໜຶ່ງ ສອງ ສາມ ສີ່ ເອົາໄວ້ຈັ່ງໃດເນາະ ເພງບໍ່ມ່ວນເນາະ ເອົາເພງຫຍັງ ເພງໃດລຳໃດກໍບອກກັນໄດ້ຕິ. ອັນນີ້ມາຈາກແນວທີ່ເປີດເດີພີ່ນ້ອງເອີຍເນາະ. ເອົາ ບັດນີ້ຂ້າພະເຈົ້າຊິເປີດເພງ. ເຮົາເບິ່ງວ່າງານດອງຢູ່ທາງນີ້ມັນຊິແຕກຕ່າງກັນກັບເຂດອື່ນຫຼືບໍ່ທຸກຄົນເອີຍນະ. ອໍ ເຂົາເຈົ້າເອົາໄພບັດອ້ອມຂ້າງໃນເນາະ. ອໍ ແມ່ນຫຍັງອັນນີ້? ໂອ້ ຫຼືວ່າເຂົາເຮັດແບບນີ້ທຸກຄົນນະ ຊິແຕກຕ່າງກັນໄປ. ແມ່ນຫຍັງແດ່ ໝູບໍ່? ງົວ ງົວ ງົວ. ເຮັດເປັນໜ່ວຍບໍ່ນີ້? ເປັນໜ່ວຍເນາະ. ອໍ ເອົາໄປບັງ ເອົາໄປບັດກາງອັນນີ້ເນາະ ເປັນໜ່ວຍ. ເປັນໜ່ວຍ. ໂອ້ ອັນແຖວນີ້ນີ້ແຕກຕ່າງກັນໜ້ອຍໜຶ່ງເນາະ ແຖວບ້ານນານີ້ບໍ່ມີເຫຼົ້າ ອັນນີ້ບໍ່ມີເຫຼົ້າບໍ່ແຖວນີ້ເນາະ? ອໍ ບໍ່ມີເນາະ. ມີຢາສູບ. ອໍ ໂອ້ ມີຢາສູບ ກິນເຫຼົ້າບໍ່ໄດ້ເນາະ. ກິນເຫຼົ້າບໍ່ໄດ້. ອໍ ນາວານີ້ກິນໄດ້ ກິນໄດ້ເລີຍ. ອ້າວ ຕົວອັນຊິເອົາ ລາບໂງ່ຕົວໃດນະ. ຟ້ອນເຕັ້ນລຳວົງເນາະ ມັກລຳໃດ ຄັນມັນໜາວຫຼາຍກໍເຕັ້ນ ຄັນມັນຮ້ອນຫຼາຍກໍຟ້ອນເອົາວ່າຊັ້ນເດ້ເນາະ. ສອງລະບົບສອງຈັງຫວະ. ຜູ້ສາວຈາກບ້ານໃໝ່ນີ້ເພິ່ນກໍມາແຕ່ເວັນພຸ້ນໃດ ເພິ່ນກໍໄດ້ເນາະ. ແນວໃດກໍຢ່າເດີ ໃຫ້ໂຊກໃຫ້ໝານເດີນ້ອງສາວເດີ ມື້ແລງ. ອາດຈະໃດກໍຕາມເດີ ລ່ຳລວຍ. ຜູ້ໃຫຍ່ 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 ຜູ້ໃຫຍ່ໂຍມຕະກີ້ ຜູ້ໃຫຍ່ນຳແຫຼະ ເນາະ. ໂອເຄເລີຍ. ໂອເຄເນາະ ເຈົ້າບ່າວເຈົ້າສາວຖືໂອເຄແລ້ວ ໂອເຄແລ້ວ ເອົາເລີຍ. ງານດອງໃນຊົນນະບົດນີ້ມີການຂາຍເບ ຂາຍຂະໜົມນະທຸກຄົນນະ ຂາຍຕີນໄກ່. ໂອ້ ແມ່ເຖົ້ານີ້ເນາະ ອີດເຈົ້າກໍງວຍຫືດຕະຫຼອດນະເນາະ ຕະບຶນຕາເລີຍເກາະເນາະ ນີ້ ໂອ້. ເອົາແຫ່ໄປຈົນຮອດລົດເຂົາມາຮັບທຸກຄົນເລີຍ ປະມານເກືອບ ວ່າວັດປູເນາະ ກໍໄກເຕີບ ປະມານ 200-300. ເອົາ ທຸກຄົນ ງານດອງນີ້ກໍເປັນງານດອງໜຶ່ງອີກ ຖືວ່າມີຄົນເຈັບພ້ອມກັນທຸກຄົນເລີຍນະ ມີທັງງານດອງ ມີທັງຄົນເຈັບນະ ຄົນເຈັບກໍຄືເປັນໄຂ້ນະ ເປັນໄຂ້ຫຼາຍເທື່ອຫຼາຍທີນະ ແລ້ວກໍເຂົາເຈົ້າເຍົາທຸກຄົນເລີຍນະ ເຍົາຮັບໂຊກ ຫຼືວ່າເຍົາໃຫ້ຢູ່ດີມີແຮງນະ ພາສາລາວທຸກຄົນ. ກູບົວແລະຕາການຕາວຽງຊ່ວຍຊັນ ເລຂາພັກກູຕາແນ່ ຈາກບໍ່ເມືອງ ເມືອງຊີໂບນແນ່ ເມືອງເມລາແນ່ ກູຊ່ວຍຊັນກູແນ່ 8 ປີກູຕາ ຈາກເມືອງເອັນປົງ. ເກຈະເປກປະຕິບັດປານມາຕັ້ງແລ້ວ ເອົ້າ ຈະເມືອເມືອງໄຫນຢູ່ເອີຍ ແມ່ນເບິ່ງ ເບິ່ງແລ່ນນີ້ ແລ່ນລືມແລ້ວກັນ ເລົາ ມານຳເລົາ ເຈົ້າປານຕາມ. ເນາະ ເອົາໄວ້ ໄປ ໄປລູກ ໄປທຸກທີ່ໄດ້ແລ້ວ. ມື້ນີ້ ເຈີມື້ນີ້ເອີຍ ກາ ເຈີມື້ນີ້ ໄດ້ ເຈີມື້ນີ້ເອີຍ ກາ ເຈີມື້ນີ້ ໄດ້ ເຈີມາແນັກເກີດທອງ ອ່ອນງວຍໂລດຈາ ເຈີມາແນັກເກີດ ອ່ອນງວຍໂລດຈາ ເຈັບແຂນໄດ້ບໍ່? ເບິ່ນໄອ້ນ້ອຍເອີຍ ທອງ ຢູ່ໃຜຢູ່ເຮືອນເຈັບແຂນ ອ່ອນງວຍໂລດຈາ ເຈີມານ້ອຍເອີຍ ທອງ ອ່ອນງວຍໂລດ ເປັນກົກ ໄອ້ຊາຍ ຊັກ ທາງເຮົາເລ ຈະໄດ້ກິນໄດ້ປາງ ປາງວ່າຈະໄດ້ຊ່າງໄດ້ດີ ຕູໃສ່ການ ບ້ານນ້ອງ ນ້ອງໄປ. ປະເພດງານດອງຂອງພີ່ນ້ອງຊາວເຜົ່າບລູເຮົານີ້ ຂາດເຂົ້ານີ້ບໍ່ໄດ້ໂຕນີ້ ເປັນຊິມັນໆ ເຄັມໆ ເຂົາມີເກືອແປ້ງໂນ່ ເຂົາເຊີນຳກັນທຸກຄົນ ແລ້ວກໍເຂົ້າແດງງານະ. ຖ້າວ່າງານດອງນີ້ ບໍ່ມີເຂົ້າໂຕນີ້ນີ້ ບໍ່ໄດ້ທຸກຄົນເອີຍນະ ຮີດບໍ່ແລ້ວ ເພາະວ່າແຕ່ລະເຮືອນ ແຕ່ລະເຮືອນຕ້ອງໄດ້ຕຳ ຕຳແບບຄືລູກເພີບໍ ຍາດຕິພີ່ນ້ອງ ຕຳເປັນກະໂຕກໜຶ່ງນະທຸກຄົນເອີຍນະ. ຮອດງານດອງເຮົາຈະຖືໄປນີ້. ອັນນີ້ຄືເຂົ້າແດກງາທຸກຄົນເອີຍ ຖ້າວ່າມີອີ່ຫຼີຫຼໍນີ້ບໍ່ໄດ້ກິນນີ້ ອາດຈະເປັນງານດອງບໍ ເຂົາເອົາຕຳນີ້ ງານດອງເຂົ້າແດກງາ ເຂົາເຈົ້າເຊີງາຫຼາຍຈົນດຳທຸກຄົນເອີຍນະ. ນີ້ ອັນນີ້ແຫຼະຄືຮີດປະເພນີຂອງເຜົ່າບລູເຮົາທຸກຄົນເອີຍ. ອັນນີ້ຄືເຂົ້າແດກງາ ພາສາບລູເອີ້ນວ່າໂດຍອຳເພງນະ. ນີ້ທຸກຄົນເອີຍນະ.